ເກັ່ງອີ່ຫຼີເດັກນ້ອຍສະໄໝນີ້. ຄັນໄດ້ໄປຢູ່ບໍລິສັດຂ້ອຍນີ້ ຄືຊິດີ ຄືຊິດັງນີ້ແຫຼະ. ເອີ ແລ້ວຄັນເຈົ້າບອກ ຂ້ອຍຊິບອກ ລປພ ໃຫ້ລາກພວກເຈົ້າອອກໄປ. ມຶງເຮັດກັບໝູເຕີມເສື້ອເອົາເດີ ບໍ່ມີຜົວນີ້. ຂ້ອຍເປັນຄົນວຽງຈັນມາແຕ່ກຳເນີດ. ຄົນວຽງຈັນມັກຮຽນຕະຫຼົກດອກ ອັນນີ້ມັກເກີດໃຫຍ່ຕະຫຼົກ. ມັນກໍແບບໄປທຳມະດາ ແບບອອນກໍໃຫ້ມັນອອນທຳມະດາ ໃຫ້ມັນອອນຫຼາຍ. ຄັນອອນຫຼາຍນີ້ ຜູ້ຊົມມັນ ຄັນວ່າພາບບໍ່ ຫຼືວ່າແຂກທີ່ເຂົາເບິ່ງມັນບໍ່ງາມ. ເອີ ເກີຕ້ອງມາບໍລິສັດເຈົ້າອີ່ຈໍເດີນແບບ ເອີ ແຕ່ເອົາມາເລີຍ. ໄປຫາທີ່ຮັກກ່ອນ. ຮັລໂຫຼ ທີ່ຮັກມາແລ້ວຫວາ? ໂດຍ ມາແລ້ວ. ອ້າຍຢູ່ອັນຕໍ່ໜ້າບໍລິສັດນ້ອງ. ໂດຍ ໂດຍ ດຽວຊິອອກໄປຮັບ. ຄິດຮອດຂ້ອຍບໍ່ ດາລິງ? ກະຄິດຮອດ. ໄປ ໄປ ທີ່ຮັກ ໄປເຂົ້າບໍລິສັດ. ເອີ ໄປຊອກ ໄປຊອກ ບໍ່ຕ້ອງເບິ່ງ. ສະບາຍດີແຂກຜູ້ມີກຽດທຸກທ່ານ. ຕໍ່ໄປນີ້ທ່ານຈະໄດ້ພົບກັບນາງແບບຂອງເຮົາ ທີ່ລາຍການ ມິສຊິນໍລາວ 2020. ທ່ານຈະໄດ້ພົບກັບການເດີນແບບຍິ່ງໃຫຍ່ອະລັງການ. ຕໍ່ໄປນີ້ຂໍເຊີນທ່ານຮັບຊົມໄດ້ເລີຍ. ໄປນີ້ຂໍເຊີນຄະນະກຳມະການຕັດສິນວ່າໃຜຈະໄດ້ຮັບເງິນລາງວັນ 5 ລ້ານກີບ. ຊິເຮັດຈັ່ງໃດດີ? ພິທີກອນສາຍຍັງບໍ່ມາ. ອໍ ຊິໄປຂໍອ້ອນວອນກັບດາຣິງກ່ອນ. ທີ່ຮັກ ເຊີນມາເປັນກຳມະການໃຫ້ແດ່. ຂ້ອຍອາຍ. ເນາະ ໂອເຄ. ຕໍ່ໄປນີ້ຈະເປັນການປະກາດອັນດັບ. ສະບາຍດີ ດຽວຊິເວົ້າຕໍ່ເອງ. ຕໍ່ໄປນີ້ຈະເປັນການປະກາດຮອງອັນດັບສອງ ໄດ້ແກ່ນາງສາວດຳ. ຕໍ່ໄປນີ້ຈະເປັນການປະກາດຮອງອັນດັບໜຶ່ງ ໄດ້ແກ່ນາງສາວຈຳປູ. ແລະ ຜູ້ຊະນະເລີດໄດ້ແກ່ນາງສາວຮິວ. ເຈົ້າເປັນຫຍັງບໍ່? ກໍເປັນຄົນສ່ວນຕົວ ທີ່ເຫັນວ່າຂ້ອຍເປັນໂຕຫຍັງ. ເຈົ້າຄຽດຫວາ? ບໍ່ນະ ບໍ່ໄດ້ຄຽດ ບໍ່ໄດ້ຄຽດ ຊິກັບກໍກັບ. ຊັ້ນອ້າຍກັບກ່ອນເດີ. ຖ້າໄປແລ້ວຢ່ານອກໃຈເດີ. ໂອເຄ ເຮົາສັນຍາ. ໄປກ່ອນເດີ. ບໍ່ສົມຄວນຊິເບື່ອໜ້າຫາ ຂ້ອຍຊິກາຍເປັນໜ້າເບື່ອເລີຍ. ດຳ! ເປັນຈັ່ງໃດນຳແຕ່ມື້ຫາ ຈຸຄົນມາໄປໃຫ້ຊະ. ບໍ່ເຂົ້າໃຈແຫຼະ. ບ່າວຄົນທີ່ນັ່ງດະຮຽມບາແລ້ວ ເອື້ອຍມີເຫັນດາຮັກບ່າວແຖວບ້ານ ໂອ້ຍ ນັກຮ້ອງມັນໂອກະເນີງແລ້ວ. ພຸ້ງກໍເມືອແລ້ວ. ຕາມມາແຕ່ງ ໄດ້ຖືກຕາມຫົວເນາະນີ້. ໂອ ຈະມານີ້ບາ ໄປຈະໄດ້ໂອ ຫຼືວ່າຈະໄດ້ອີຕິວ. ອັນປະທ້ອງແຕ່ງນິໄສແບບນີ້ ໂອ ບໍ່ໄດ້ປະຕອ ມາປະຕື່ມຄຳກີໂອຈິມລົງ. ຟັງທາງນີ້. ໂດຍ ມີຫຍັງເອື້ອຍວິລິນດາ? ເບິ່ງບໍລິສັດໃຫ້ເອື້ອຍແດ່ເດີ ເອື້ອຍຊິໄປເຊັນສັນຍາກັບບໍລິສັດຜ້າໄໝລາວວຽງຈັນເຊັນເຕີ ແລະ ຫ້າມລົມຜູ້ບ່າວເດ້ ຄັນເອື້ອຍບໍ່ຢູ່ນີ້ນະ. ໂດຍ ບໍ່ລົມດອກ. ສາມຄົນໄປໃສລະ? ຜູ້ມາໃໝ່ຫັ້ນນະ ໂດຍສະເພາະແມ່ນອີດຳຫັ້ນນະ ມັກໄປຫຼິ້ນສຸດໆເລີຍ. ອໍ ລາວໄປຊົມວິວຢູ່ຕຶກຊັ້ນເທິງພຸ້ນ. ເຮັດໂຕດີໆເດີ ຢ່າໃຫ້ເອື້ອຍຊັງຄືອີດຳເດີ. ດຽວເອື້ອຍໄປກ່ອນ ຢ້ານເພິ່ນຊິຖ້າດົນ. ນີ້ອີລິນດາລະພຸ້ນໂອ. ວ່າມຶງບໍ່ເສຍວ່າລາວອີກ. ໂອ້ ເມື່ອຍແຕ່ເມື່ອຍງ່າຍ ແຕ່ເມື່ອຍອີລິນດາຈະສະເນາະເນາະ. ກໍມື້ນັ້ນນີ້ນະໝອກນະລັກບ້າ ຄຸນກໍເມື່ອຍແລ້ວ. ຢາກກິນເກືອຄືຢຸດຢອກວະ. ຢອກຈະເອົາໄປແກ້ແຄ້ນ. ເອີຍ ຕ້ອງຢອກ. ລີກງອດ. ນີ້ນະບັກຂະຍຸດຢອກ. ໂອ້ຍ ໄດ້ໄດ້ ມັນຊິເຄຣຍ. ໂອ້ ງອກປະວະ. ເອີ ປູກະລຳເຢວນີ້ ນາປູ ນາປູ ບໍ່ຕ້ອງສົນໃຈເອີ ດຳແຕ່ຫຸ່ນບໍ່ ແຕ່ລະມື້ບໍ່ລະຊອກແຕ່ເລື່ອງເອີ ໂອ້ ຊອກເລື່ອງເອົາຢ້ານບ້າ ບອກປະຫຼວດຍິມກົນນີ້ ມື້ເມື່ອກໍຊອກ ລວມໄປລິນດາກໍຊອກ ບໍ່ຊອກ ໂອ້ ໂອ້ ມີເວຍດອກບໍລິສັດ ຈູຢາດກໍເວດບໍ່ເຈີ ເວດບາລະແມ່ ເອີ້ນກິອມດາປັນຍາ ອອກປັນຍາກິນດອກ ມຶງບໍ່ເຈີອີກກະໝຸນລາວໄກ່ ລາວໄກ່ ບໍ່ຈິເວດເລີຍ ກະມັກໝູນເຄືອທ່ານແລ້ວງໍ ເຈົ້າກໍເຈັດດອກ ບໍລິສັດກໍຕອກ ຄັນເອີມີລິນດາເມັດແມ່ມັນກໍມາບາປ່ຽນ ວ່າວ່າລາວຄ່ອຍວ່າເອົາແລ້ວນະ ຕອນກີ້ອຸເມັດນະລາວໃນນີ້ ໂອ້ ນະພໍຮ້າຍປລ່ອຍນະລັກ ບ້າໄປແລ້ວ ບ້າຫູລົງງໍ ບ້າເບິ່ນຫູລົງໂອ້ ເຈັດຈັກມາ ບໍລິສັດເນາະ ນ້ອງຈູຢາດເອີ ດູຖູກບໍລິສັດເອີມີລິນດາແທ້ວ່າເລີຍບ້າ ອຸ້ຍ ລືມບອກພວກນາງແບບວ່າໃຫ້ເຮັດວຽກຫຍັງ ກັບໄປບອກ ໂອ້ຍ ສັ່ນບໍ່ເນາະ ໂອ້ ຈະມາແບບ ບໍລິສັດນະບໍ່ມຸງ ມຸງກະເບື້ອງຫວຍ ກູຍັງລະຫວ່າງ ກະເບື້ອງສີກລອກລະບໍ່ ບໍ່ເຂົ້າໃຈຄົນບ້ານນອກ ເອີ ໂອ້ ບ້ານນອກ ໂອ້ ຄົນໃນເມືອງ ຄົນໃນເມືອງມັນບໍ່ດອກ ຝາກບໍ່ເລົ່າຕະນາ ບໍລິສັດກະ ສະບາຍດີເອີຍ ນ້ອງມາຂໍສະໝັກງານ ມຶງຮ້ອງຊິຕາຍອີ່ຫຍັງ ຂ້ອຍມາຂໍສະໝັກງານ ເອື້ອຍຮັບເລີຍ ຮັບແທນອີດຳ ອີເຄຢູ່ທາງລຸ່ມ ຈະມາເປັນນາງແບບຫວາ? ໂດຍ ແມ່ນແລ້ວ ລອງໝູນຕົວໃຫ້ເອື້ອຍເບິ່ງດູ ໂດຍ ຖືໃຫ້ແດ່ ເດີນໃຫ້ເອື້ອຍເບິ່ງດູ ນ້ອງມາຈາກເມືອງທ່າແລງ ແຂວງທ່າລຸ່ມ ຊຶ່ງກໍມ່ວນເນາະ ແຕ່ຄົນຫັ້ນນະບໍ່ເປັນຕາສະແຕກ ຄັນອີດຳບໍ່ອອກໄປ ຂ້ອຍບໍ່ເອົາເຈົ້າດອກເດີ ຂອບໃຈເດີ ໄປຂັດຜິວເດີ ຂັດຕີນ ຂັດມື ໃຫ້ເຈົ້າໄປເບິ່ງລາວເດີ ມາທາງນີ້ ປົກກະຕິຢູ່ບໍ່? ລ້ານໃຫ້ໄປຮອດເຮືອນຊ່ວຍພໍ່ແດ່ເດີ. ຂອບໃຈຫຼາຍໆເດີເອື້ອຍ ຝາກບອກທຸກຄົນແດ່ວ່ານ້ອງຈະກັບບ້ານ. ຢາກຈະເປັນຕາກຸ້ງ ຝາກບອກທຸກຄົນນຳ. ມັນຈະເປັນຕາກຸ້ງຕາຫຸ້ງ ຈົ່ງລົມຢາໄວ້ລອດປອດໄພ. ຢາກ